ເກັ່ງທີ່ສຸດເດ້ນີ້. ໂອ້ ໂອ້ ບໍ່ສະທົບສະເທືອນເລີຍເນາະ. ຄົນຂີ້ຄ້ານບໍ່ເຮັດແບບນີ້? ເຂົາເຈົ້າວ່າຄົນຂີ້ຄ້ານບໍ່ເຮັດແບບນີ້ນະ? ຄັນຄົນດຸເຂົາເຮັດແນວໃດຊະ? ຄົນດຸໜ້ອຍດຽວ. ເອີ ຄົນດຸ ຍູ້ໄປທາງໜ້າເຈົ້າວ່າດີຢູ່ຈັກນີ້ເນາະ. ໂອ້ ແຮງຍາກ ແມ່ນບໍ່? ໂອ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເປີດພາບມາມື້ນີ້ພີ່ນ້ອງ ຢູ່ທີ່ບ້ານໜອງຫົວເດີພີ່ນ້ອງເດີເນາະ. ພໍດີວ່າເຂົ້າໄປຫານ້ອງຫົວບໍ່ພໍ້ຢູ່ເຮືອນເພິ່ນພີ່ນ້ອງເອີຍເນາະ. ເພາະວ່າເພິ່ນມາກົນມັນວ່າຊັ້ນເນາະ ກໍເລີຍເນາະ ມາເກັບພາບບັນຍາກາດຢູ່ບ່ອນຮົ້ວສວນນ້ອງເພິ່ນໃຫ້ເບິ່ງນຳກັນເນາະພີ່ນ້ອງ ວ່າເປັນຈັ່ງໃດ ມັນຫົວໃຫຍ່ຢູ່ບໍ່ເນາະພີ່ນ້ອງເນາະ. ຕອນນີ້ນ້ອງເພິ່ນກຳລັງພາກັນຂົນຂຶ້ນລົດຢູ່ໃດ໋ພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມນຳກັນ ພາບບັນຍາກາດພີ່ນ້ອງເອີຍເນາະ. ໂອ້ ທາງຫຼັງເຫັນບໍ່ ພູພີ່ນ້ອງເອີຍເນາະ ງາມອີ່ຫຼີພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປເບິ່ງນຳກັນໂດຍ ພີ່ນ້ອງເອີຍເນາະ ມາກັບບ່າວໄລພີ່ນ້ອງເອີຍເນາະ. ໂອ້ ແຖວນີ້ເຂົາເຈົ້າຖອນແລ້ວເບິດລະຫວາ ມັນເຂົາເຈົ້ານີ້ ຫຼືວ່າຈັ່ງໃດ ຫຼືວ່າເຂົາເຈົ້າບໍ່ໄດ້ປູກບໍ່ປີນີ້ພີ່ນ້ອງເອີຍເນາະ. ກໍຄືກັນແຫຼະກັບຢູ່ໃນບ້ານເຮົາພີ່ນ້ອງ ຢູ່ດິນຂອກດິນໂຄກນະ ອັນດຽວກັນ ບໍ່ໄດ້ແຕກຕ່າງກັນປານໃດພີ່ນ້ອງເອີຍເນາະ. ມັນເພິ່ນປູກກໍບໍ່ຮູ້ວ່າຊິໃຫຍ່ສ່ຳໃດຫົວພີ່ນ້ອງເອີຍເນາະ. ດິນມັນເປັນດິນແດງເດ້ພີ່ນ້ອງ ດິນແດງໆເນາະ. ເພິ່ນຟອດເພິ່ນຫຍັງກະ ນີ້ມັນເປັນດິນພູເຂົາໄຟພີ່ນ້ອງເອີຍເນາະ. ໂອ້ ທາງແມ່ນົມເພິ່ນກໍພຸ້ນ ໂອ້ ເພິ່ນຕັດລຳ ສົງໄສຕັດຫຼາຍມື້ແລ້ວເດ້ນີ້ພີ່ນ້ອງເອີຍເນາະ. ເພິ່ນຫາກະຖອນມື້ນີ້ເນາະ. ກຳລັງຊິເຕັມລົດ. ໂອ້ ຫົວໃຫຍ່ຢູ່ເນາະ. ໂອ້ ພີ່ນ້ອງເອີຍເນາະ ເຕັມລົດນີ້ຂົນອອກເລີຍບໍ່ພໍ່? ໂອ້ ພີ່ນ້ອງເອີຍເນາະ. ໂອ້ ນ້ອງຈັນກັບນ້ອງຫົວຢູ່ພຸ້ນ ຖອນເກືອບເບິດແລ້ວບໍ່ຈັກນີ້ພີ່ນ້ອງເອີຍ. ເຕັມລົດນະໄດ້ເທົ່າໃດນະພໍ່? ລ້ານສາມບໍ່? ອໍ ປະມານ 2,000 ປາຍພີ່ນ້ອງເອີຍເນາະ. ເພາະວ່າເພິ່ນ ມັນດິບພີ່ນ້ອງ ເພິ່ນບໍ່ໄດ້ຕາກ. ຖ້າບ້ານເຮົານະ 3,200 ຕາກພີ່ນ້ອງເອີຍເນາະ 3,500. ຄະແນນມັນແບບມັນປຽກ ເພິ່ນກໍຊິຊື້ຢູ່ປະມານເທົ່າໃດ 1,200 ຢູ່ບ້ານເຮົາກໍໄດ້ ຄືກັນນັ້ນແຫຼະ ບໍ່ໄດ້ແຕກຕ່າງກັນ. ໃຜນະ ເອີ ແມ່ນບໍ່ນ້ອງຈັນນີ້? ບໍ່ແມ່ນບໍ່? ໂອ້ ສະບາຍດີ ໂຈນບັ້ງໄຟ. ສະບາຍດີເດີ ບ່າວໄລເດີ. ເອີ ສະບາຍດີ. ໂດຍ ໂຈນບັ້ງໄຟເດ້ເນາະ. ລອງເບິ່ງດູ ຈັບບັ້ງໄຟຈູດດູ. ប៉າເຮີຍ ເບຍຕະກີ້ ປ້າເຮີຍ. ໂອ້ ມັນຫົວບໍ່ໃຫຍ່ປານໃດເນາະນ້ອງເນາະ. ງັດພີ່ນ້ອງ ງັດຂຶ້ນ ໂຕທີ່ວ່າມັນຂາດເດ້ຊະນ້ອງ. ເອີ ເບຍ ໃສ່ ມາພີ້ດູ ນ້ອງຈັນ. ໂດຍ ມາພີ້ກ່ອນ ຈັກບາດພີ່ນ້ອງເອີຍເນາະ. ນີ້ຫົວ ປະມານນີ້ເນາະ. ໂອ້ຍ ຫຍ້າຄິວຄືຫຼາຍແທ້ນີ້. ບໍ່ແມ່ນຫຍ້າຄິວ ຫຍ້າຍົບ. ໂອ້ ບ່າວໄລອາຊີບເກົ່າແລ້ວເດ້. ໂອ້ ບໍ່ຂຶ້ນ ເຈົ້າກໍບໍ່ຂຶ້ນເລີຍ. ນ້ຳໂຄກເດີ. ຂອບໃຈ. ໂດຍ ໂດຍ ແກ້ເມື່ອຍພີ່ນ້ອງເອີຍເນາະ. ໂດຍ ສະບາຍດີເຈົ້າເນາະ. ສະບາຍດີເດີພີ່ນ້ອງ. ໂດຍ ໄດ້ຈັກຫົວແລ້ວງັດນະ? ໂອ້ໂຫ ໃຊ່ ໃຊ່ ອັນເກັບແຕ່ເຊົ້າພຸ້ນບໍ່? ໂດຍ. ອໍ ໄດ້ຈັກລົດແຫຼະ? ລົດໄຖດຽວນີ້ນະ? ໂດຍ. ເອີ ເພາະວ່າມັນຫົວມັນບໍ່ຫຼາຍປານໃດກໍມັນເນາະ ມັນລົດຖອນແລ້ວມັນກະບໍ່ໄດ້ຫຼາຍພີ່ນ້ອງເອີຍ. ຜູ້ຝັ່ງນັ້ນກໍຄືແມ່ນ້ອງຈັນລາວກໍຫາເກັບຢູ່ພີ່ນ້ອງ. ຜູ້ເພິ່ນຖອນເບິດແລ້ວເດ້ແຖວນັ້ນເນາະ. ຖອນເນາະ. ເບິດເທົ່ານີ້ບໍ່ມັນຊຸມເຈົ້ານະ? ໂດຍ. ບໍ່ຫຼາຍປານໃດເນາະ. ໂດຍ. ປະມານ ໄດ້ຢູ່ປະມານ 3 ລ້ານ. ບໍ່ຮອດເດີ. ຫຶ? ບໍ່ຮອດດອກ. ເຈົ້າກໍວ່າບໍ່ຮອດບໍ່ 3 ລ້ານ? ໂດຍ. ເອີ ແລ້ວແຫຼະ ເອົາລົດໄຖໃຫຍ່ມາດຸດ. ອ່ະ ພີ່ນ້ອງເອີຍເນາະ ໃຊ້ໂຈນບັ້ງໄຟເປີດໜ້າອອກມາແລ້ວບາດ. ນ້ອງຈັນ ພີ່ນ້ອງເອີຍເນາະ ເວົ້າຫຍອກນ້ອງຈັນເພິ່ນເນາະ. ພາກັນກິນເຂົ້າທ່ຽງແລ້ວບໍ່ນ້ອງ? ໂດຍ ກິນແລ້ວ. ກໍຄືແບບມາກິນຢູ່ພີ້ບໍ່ເຂົ້າ ຫຼືວ່າມາກິນຢູ່ເຮືອນ? ມາກິນຢູ່ເຮືອນ. ຖອນແລ້ວນີ້ກໍຄືແບບໃສ່ລົດໄຖຂົນໄປຂາຍຢູ່ບ້ານອີ່ຫຍັງນ້ອງ? ຂຶ້ນໄປໜ້ອຍໜຶ່ງນະ ບ້ານອີ່ຫຍັງນະ? ແກ້ງທອງນອກ. ທີ່ວ່າຊຸມເຈົ້າໄປຂາຍໃຫ້ໃດ? ໂອ້ ບ້ານກະຈອຍ. ບໍ່ ໄປຂາຍຢູ່ບ້ານກະຈອຍເນາະ. ໂດຍ. ຂ້ອຍເຄີຍໄປ ເຄີຍເຂົ້າໄປແຈກຢູ່ບ້ານກະຈອຍນະພີ່ນ້ອງ. ອັນນີ້ມັນຄືມັນຕົ້ນແທ້ ຫົວມັນຄືແບບຢາກອອກແດງໆຫັ້ນນະ ໄປໝົກກິນຈະວ່າແຊບບໍ່ຈັກນ້ອງຈັນເນາະ. ຄືເດ້ພີ່ນ້ອງ ເຫັນບໍ່? ຄືມັນຕົ້ນ ເອົາພ້າສັບໆໆ ພີ່ນ້ອງເນາະ. ນີ້ ພ້າສັບ ຕັດອອກ ຕັດອອກເນາະ. ໂລ 1,300 ບໍ່ ອັນນີ້ນະ? ເຊໂລເທົ່າໃດເຊ? ຍັງໂລ 1,200 ຢູ່ບໍ່? 1,200. ເອີ ຍັງ 1,200 ຢູ່ບໍ່? ຄືຊຸມເຈົ້າຄືບໍ່ຕາກມ້ຽນ? ເຈົ້າບໍ່ຊື້ບໍ່ ມັນຕາກຢູ່ພີ້? ກໍບໍ່ຄ່ອຍໄດ້ຕາກ. ມີແຕ່ຂາຍແບບມັນດິບເລີຍເນາະ. ໂດຍ. ເສຍເວລາເນາະ ເສຍເວລາຕາກ. ແຕ່ວ່າບ້ານອ້າຍນະ 3,500 ຄັນແນວມາຕາກ. ຢູ່ບ້ານນະ ເຂົາເຈົ້າຕາກປຶບ ແລ້ວເຂົາເຈົ້າກໍຊິຂົນຂ້າມຝັ່ງໄທໄປເລີຍພີ່ນ້ອງເອີຍເນາະ. ຢູ່ພີ້ນະ ໂຮງງານມີເນາະ ໂຮງງານມີ ເພິ່ນກໍຄືແບບ ເພິ່ນຊິ ບໍ່ຮູ້ແຫຼະ ເພິ່ນຊິຕາກກ່ອນ ຫຼືວ່າເພິ່ນເອົາເຂົ້າບໍລິສັດເລີຍບໍ່ ຫຼືວ່າເພິ່ນຊິແປຮູບອອກມາເລີຍບໍ່ ຫຼືວ່າອັນນີ້ເຮົາກໍບໍ່ຮູ້ຄືກັນພີ່ນ້ອງ ເພາະວ່າເພິ່ນມີໝ່ອງຊື້ຢູ່ແລ້ວຫັ້ນນະເນາະ. ໃສ່ມາພີ້ເນາະ ນ້ອງຈັນ ໃຫ້ນ້ອງຈັນລອງງັດລອງເບິ່ງດູ ເປັນຈັ່ງໃດ. ບ່າວໄລໄດ້ຈັກຫົວແຫຼະ? ໄດ້ຈັກຫົວແຫຼະ? ມີແຕ່ຫັກ. ຄືມີແຕ່ຂາດກຸດຂາດກຸດແທ້ເຈົ້າເຮັດ. ບໍ່ມີສີມືນະບ່າວໄລນີ້ຮະ. ໂອ້ ແໜ້ນອີ່ຫຼີເນາະ. ເບິ່ງ ບໍ່ຍອມນະ. ທາງນີ້ບໍ່ໄລ? ຮະ? ງັດທາງນັ້ນກໍຫັກແລ້ວບໍ່? ບໍ່. ງັດສວນເນາະ ເຊື່ອຂ້ອຍແລ້ວນະ. ບໍ່ຖືກບໍ່ງັດມັນກໍບໍ່. ເອີ ລອງ. ນ້ອງຈັນ ຄະແນນນ້ອງຈັນເຮັດໄດ້ນີ້ເກັ່ງກວ່າບ່າວໄລນີ້ນະ. ຫັກ ຫັກ. ບໍ່ ເວົ້າຢູ່ມັນຫັກ ມັນເອນໄປທາງນັ້ນ. ປຸບ ບາດດຽວແລ້ວເນາະ ແບບວ່າງັດບໍ່ມີອັນນັ້ນນະນີ້ນະ ມັນຕ້ອງຄ່ອຍໆເດ້ ຂ້ອຍວ່າເນາະ. ຂະເຍົາ ຂະເຍົາຂຶ້ນ. ບັດຊຸມເຂົາເຈົ້າເຮັດນະ ກໍຄືບັດຜູ້ຂຶ້ນໃສ່ ມັນກໍຄືກັນກັບເຮົາຫັ້ນແຫຼະ ໂຕຫັກກໍຫັກຫັ້ນນະ. ອ້າວ ນີ້ ນີ້ ເບິ່ງ ນີ້ທາງນີ້ ເຂົາວ່າ ໃຊ່ເບິ່ງ ນະ ຕົວນີ້ຕ້ອງເອົາອອກ ເອົາອອກໃຫ້ໄດ້. ເອີ ຄື ໃສ່ໃນກົກເລີຍ. ແໜ້ນອີ່ຫຼີເນາະ. ເອົາຕົວໃໝ່ ຄືແໜ້ນແທ້ບໍ່? ຍົກລ່ອງນີ້ເທົ່າໃດນີ້ນ້ອງ? ຫຼາຍລ້ານຢູ່ເດ້ເນາະ. ປີກາຍນີ້ ແລ້ວກໍ ມັນຫຼຸດຢູ່ພື້ນໝົດ ເນາະ. ລາວວ່າມາໃຫ້ຂ້ອຍເຮັດຊະ ລາວວ່າ. ເບິ່ງ ຂ້ອຍລອງເບິ່ງ. ເອົາ ລອງ ລອງ ລອງ. ມາຈັບດູນ້ອງຈັນ. ໃຊ່ ບ້ານເຮົາຂຸດຂ້າງໄອ້ພູກ່ອນ ແລ້ວງັດຂຶ້ນ. ໃຊ່ ໂອ້ຍ ຫົວບໍ່ມີ. ສະເພາະຈະຂຶ້ນ ຂ້ອຍເຄີຍຢູ່ ຂ້ອຍກໍໄດ້ ແລ່ນໆ ເປັນຈັ່ງໃດ? ໂອ້ ແໜ້ນດີ ຂຶ້ນໄດ້ນີ້ ເຫັນບໍ່? ຮະ ອູ້ ຍາກວ່າຊັ້ນ ກົ້ນມັນ. ເຫງົາ ດຽວນັ້ນກໍກຳເປັນຄຸຍ. ຂີ້ໂມ້ຢູ່ບໍ່ ຂີ້ໂມ້ຢູ່ບໍ່ໄລ່ ຂີ້ໂມ້ໃຫຍ່ອີກ. ອ້າວ ມັນຜ່ອຍນີ້ເນາະ. ໂດຍ ຢ່າມັນແຫຼະ ເອົາຕົວນີ້ເດ້ ມັນຕາຍນ້ຳຖ້ວມບໍ່ນີ້ນ້ອງ? ມັນບໍ່ໄດ້ ນີ້ ແລ້ວກໍສາມຫົວ ເຮີ້ຍ ເປັນຕາເມື່ອຍແທ້ນີ້ ກົ້ນມັນແບບນີ້ນະ ຫົວບໍ່ຫຼາຍ. ບໍ່ໄດ້ ມີແຕ່ເອົາສຽມຂຸດເນາະ. ໄວແລ້ວວ່າ ນີ້ ອາໂກຍ ພີ່ນ້ອງເອີຍ ມາ ມາ ອັນສຸດທ້າຍນີ້ ເອົາມາກ່ອນ. ໂອ້ຍ ບໍ່ໄດ້ ໂຕທີ່ມັນຂາດນີ້ເຮັດແນວໃດຊະນ້ອງ? ຂຸດເອົາບໍ່? ກົ້ນຈັກມື້ ກົ້ນຈັກມື້ນີ້? ນ້ອງບໍ່ໄດ້ ນ້ອງຈັນ ເມື່ອຍແລ້ວ ທັນທີໃດ ພີ່ນ້ອງເອີຍ. ອໍ ເຮີ້ຍ ລອງດູ ໂອ້ ຂາດເນາະ. ໂກຍ ຄືມີແຕ່ອັນນັ້ນເນາະ ວ່າຄືມີແຕ່ອັນນັ້ນແທ້ວ່າ ອັນຕົ້ນອັນນີ້ພີ່ນ້ອງ ຕົ້ນຫຍ້າຍົບເນາະ. ກໍຄືແບບເວລາເພິ່ນປູກແຫຼະ ເຮົາບໍ່ໄດ້ຮັກສາໄອ້ພວກຫຍ້າພີ່ນ້ອງເອີຍເນາະ ຫຍ້າລົດເກີດຫຼາຍ ແລະມັນກໍບໍ່ງາມພີ່ນ້ອງເອີຍເນາະ. ອຶບ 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 ເອົາ ຮຶບ ລອງເບິ່ງ. ໂອ້ ມັນຕ້ອງໂຍກນ້ອງເອີຍ ມາ ບາດນີ້ ໂອ້ ໂຕນີ້ມັນບໍ່ຫັກ ມາ ມາ ຂ້ອຍລອງເບິ່ງມາ ພີ່ນ້ອງເອີຍເນາະ. ໄປແລ້ວນ້ອງຈັນ ມາ ມາ ອ້າຍຊິງັດມາ ມາ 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 ລອງເບິ່ງກ່ອນ. ຫົວຄືຊິຫຼາຍຕອນນີ້ພີ່ນ້ອງເອີຍເນາະ. ໃສ່ເບິ່ງ ຫົວຄືຊິຫຼາຍຢູ່. ອໍ ໂຕ ອໍ ແໜ້ນດີນີ້ ມັນລຶກ. ໂອ້ ໂຕ ບໍ່ຂຶ້ນເວີຍ. ອໍ ໂຕ ອໍ ເບິດແຮງເລີຍ ແໜ້ນດີນີ້. ອໍ ເລິກດີນີ້. ເດ້ ເດ້ ເດ້. ອໍ ແຕ່ພໍນ້ອງຈັນຈຶ່ງງັດບໍ່ຂຶ້ນ. ເບິ່ງ ຫົວຄືຊິຫຼາຍໂຕນີ້. ຮຶບ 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 ເສັດ ຫົວເຕັມບໍ່ຄືໂຕນີ້. ໂອ້ ໃສ່ ໂອ້ ຫົວຫຼາຍຢູ່. ໂອ້ ພີ່ນ້ອງເອີຍ ສະເພາະມັນຈັ່ງວ່າ ດຽວວ່າຫຼາຍ ມັນຫຼາຍ ເມື່ອກີ້ນີ້ງັດບໍ່ຂຶ້ນພີ່ນ້ອງເອີຍ. ໂອ້ ໄດ້ເກືອບໂລພຸ້ນເດ້ນີ້. ໂອ້ໂທ້ ໃສ່ໆ ນີ້ ອັນນີ້ພ້ອມ. ໂອ້ຍ ບໍ່ໄດ້ ນາຍ ພີ່ວ່ານາຍທັນເລີຍ ປ່ຽນທາງກ່ອນ. ໂອ້ຍ ບໍ່ໄດ້ ບໍ່ໄດ້ພີ່ນ້ອງເອີຍ. ຫົວແຕ່ໄອ້ກວກແອ ລອງບໍ່? ໃສ່ຈົກເນາະ ຈົກຂຸດເນາະ ພີ່ນ້ອງເອີຍ. ແຮ່ນ້ອງຫົວບາດ. ໂອ້ຍ ພີ່ນ້ອງເອີຍ ນີ້ ສ່ຳນີ້ເນາະ ຫົວເພິ່ນ. ໂອ້ ໜາມປັກມືກໍຖືກ ໜາມຫຍຸບປັກມືກໍຖືກ. ອໍ ຈະພໍວ່າຈະເກັບ. ຂາດກຶກ ຂາດກຶກ ພີ່ນ້ອງເອີຍ. ຫົວດຽວອັນນີ້ ອັນນີ້ຫົວດຽວ ຈະພໍຈະຂຶ້ນ ຫົວດຽວ ພີ່ນ້ອງເອີຍ. ນີ້ ພັນຫຍັງນີ້ນ້ອງ? ຮະ? ກັນສີ່ ກັນສີ່ ພັນກັນສີ່. ຄົນຕາງອນເຈົ້າວ່າງາມ ເຈົ້າວ່າອັນນັ້ນບໍ່ຈັກເນາະ ເຈົ້າວ່າດົກບໍ່ຈັກເນາະ. ອັນນີ້ກໍ ມັນກໍເປັນຄືກັນ ເພາະວ່າບໍ່ໄດ້ຫົກ. ຮະ? ເພາະວ່າສວນບໍ່ໄດ້ຫົກ ມັນບໍ່ມີຫຍັງ ມັນກໍເປັນ ບໍ່ ຄະແນນສວນມັນຄືແບບນັ້ນເນາະ. ຄືຊິຫົວໃຫຍ່ຢູ່ອັນນັ້ນເນາະ. ຕອນປູກໃໝ່ໆນີ້ໄດ້ຮັກສາຢູ່ບໍ່ຊະ? ໂດຍ. ປະເລີຍ. ຮັກສາຢູ່ ແຕ່ວ່າບໍ່ແພ້ຫຍ້າ ບໍ່ໄຫວຫຍ້າເນາະ ຫຍ້າຫຼາຍບໍ່ໄຫວພີ່ນ້ອງເອີຍ. ໂອ້ ຫຼາຍຫົວຢູ່ເດ້ໂຕນີ້ ໃສ່ເບິ່ງ. ເທົ່ານີ້ພີ່ນ້ອງເອີຍເນາະ. ໂອ້ຍ ເຕັມລົດນີ້ກໍເມືອແລ້ວນີ້ເນາະ. ມື້ອື່ນຖອນໃໝ່ພີ່ນ້ອງເອີຍ ຖອນຢູ່ປະມານສອງມື້ຈັກ ເຈົ້າວ່າກໍແລ້ວ. ພີ່ນ້ອງເອີຍ ຄຸ້ມຢູ່ບໍ່ເດ້ເນາະ ຄ່າແຮງ. ຄືວ່າແຫຼະເນາະ ດີກວ່າຢູ່ຊື່ໆ. ຫັ້ນເດ້ ຖອນຂຶ້ນຍາມໃດກໍເມື່ອຍພີ່ນ້ອງເອີຍເນາະ. ຄະແນນຖອນຂຶ້ນນີ້ມັນແບບຫົວແບບເຕັມຢູ່ ໂອ້ ໄດ້ເງິນຫຼາຍແລ້ວແບບນັ້ນນະພີ່ນ້ອງເອີຍເນາະ. ແມ່ລະ ແມ່ນົມລາວຕັດລຳຈັກມື້ຊະນ້ອງຫົວ? ຖາງຫຍ້າແລ້ວຕັດລຳ. ຖາງຫຍ້າອອກພ້ອມ ແລ້ວກໍຕັດລຳພ້ອມເນາະ. ພີ່ນ້ອງເອີຍເນາະ ນີ້ ຂາດເບິດເລີຍ. ມັນນະຕ້ອງເຮັດຮັກສາມັນຢ່າງດີ ແລ້ວກໍຕອນເຮົາປູກ ເຮົາກໍຕ້ອງແຊ່ນ້ຳຍຸງນ້ຳຢາ ພີ່ນ້ອງເອີຍເນາະ. ເພາະວ່າຖ້າປູກທຳມະຊາດນະ ມັນຕ້ອງແບບງາມມະລີຫຼໍ ຫົວມັນຈັ່ງໃຫຍ່ ພີ່ນ້ອງເອີຍ. ດິນແບບດິນງາມຫັ້ນນະ. ອັນນີ້ກໍງາມຄືກັນ ເບິ່ງກໍຄືແບບມັນກໍດຳຢູ່ດິນນະ ນີ້. ບໍ່ແພ້ຫຍ້າ ຫຍ້າມັນກິນສານອາຫານເບິດ ນ້ຳມັນນະ ມັນບໍ່ໄຫວ ພີ່ນ້ອງເອີຍ. ດິນມັນບໍ່ຜຸບໍ່ຫຍັງກໍຫຍ້ານີ້ແຫຼະຮັດ. ແມ່ນ ມັນເປັນນຳ ເຂົາວ່າມັນເປັນນຳຫຍ້ານີ້ແຫຼະ ເຂົາເນາະ ວ່າຫຼາຍເນາະ. ເປັນນຳຮາກຫຍ້ານີ້ແຫຼະ. ໂອ້ ແມ່ນເບິດບໍ່ແຖວນີ້ກະ? ໂອ້ ຕັດລຳໄປນຳ ຖາງໄປນຳເນາະ. ຫຍ້າຫຼາຍເນາະ. ເອົາ ລຸຍສວນນ້ອງຫົວມື້ນີ້ພີ່ນ້ອງເອີຍເນາະ. ເນາະ ເກັ່ງອີ່ຫຼີເຈົ້າກະ ເຮັດຜູ້ດຽວ ລຸຍ. ໂອ້ ຊ່ວງນັ້ນນ້ອງ ຊຸມນ້ອງໆເພິ່ນໄປເຮັດວຽກເນາະ. ແມ່ນ. ເຮັດວຽກຢູ່ພຸ້ນ ວຽງຈັນພຸ້ນ ລຸຍເຮັດວຽກຜູ້ດຽວເລີຍ ໄອ້ໜຸ່ມ ປະເລີຍ. ເອົາຫຍ້າບໍ່ທັນເນາະ. ໂດຍ. ຄັນເອົາຫຍ້າທັນນີ້ ໂອ້ ຄັກເດ້. ຫຍ້ານີ້ ໂອ້ ຈະງາມຢູ່. ບໍ່ກິນບໍ່ເປັບຊີ ມັນເຊົາເຢັນເດ້ເນາະ ແກ້ອັນເມື່ອຍ. ມີເຂົາຢູ່ເຮືອນກໍແລ້ວ ເຮັດມັນອີກ. ໂອ້ ທາງແມ່ນົມເນາະ. ແປະອີ່ຫຍັງ ນ້ອງເພິ່ນໄປແລ້ວ ວຽງນະ ໄປຊ່ອຍວຽກ ເພິ່ນຢູ່ຊ່ອຍວຽກ. ໂດຍ. ຜູ້ຊາຍກໍກຳລັງ ພີ່ນ້ອງ ກຳລັງໃຫຍ່ເນາະ. ແປະຫົດນັ້ນນະ ລູກຜູ້ຊາຍກໍໄດ້. ໂດຍ. ພໍແລ້ວບໍ່? ເຕັມລົດແລ້ວບໍ່ ວ່າໄລ? ຍັງຢູ່ ຍັງເຫຼືອໜ້ອຍໜຶ່ງຕິ. ນີ້ພີ່ນ້ອງເອີຍເນາະ ນ້ອງເພິ່ນກໍມາຢູ່ແລ້ວເດ້. ແບບວ່າພີ່ນ້ອງກັນເອງແຫຼະ ມາຊ່ອຍກັນເນາະ ຊ່ອຍກັນ ຊ່ອຍແກ່ ຊ່ອຍຄົນ ພີ່ນ້ອງເອີຍເນາະ. ສອງຊຸມເຈົ້າຮອດໃສນີ້ຫົວ? ໃສ? ກົງໄມ້ພຸ້ນ ກົງໄມ້ໃນພຸ້ນ. ຫຍ້ານີ້ເນາະ ຂຶ້ນເນາະ ມັນຖ້ວມ ຕ້ອງຖາງຫຍ້ານີ້ອອກກ່ອນເນາະ. ຫຍ້າຄືແບບ ພີ່ນ້ອງເອີຍ ຖ້ວມຫົວຖ້ວມມັນເລີຍຫຍ້ານີ້ນະ. ໂອ້ ເລິກແຮງເດ້ນີ້. ອໍ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ມັນກະຊິປະມານນີ້ເນາະ ນ້ອງຈັນເນາະ ກະບໍ່ຫຼາຍປານໃດຫົວມັນ ພີ່ນ້ອງເອີຍ. ເຫງົ້າໜຶ່ງກະຊິມີຢູ່ປະມານ ບາງອັນກະຊິປະມານນີ້ ປະມານຫ້າຫົກອັນ ພີ່ນ້ອງເອີຍເນາະ ກະໄດ້ຢູ່ປະມານເຄິ່ງກິໂລ ພີ່ນ້ອງເອີຍເນາະ. ບໍ່ຮອດໂລ ເຫງົ້າໜຶ່ງນະ. ປະມານນີ້ ບາງອັນກໍໄດ້ສອງສາມຂີດເນາະ ບາງອັນກໍໄດ້. ໂອ້ ໂອ້ ບາງອັນກໍພວງຫຼາຍຢູ່ເນາະ ເຮັດແບບບໍ່ໄດ້ໃສ່ນ້ຳຫືດນ້ຳຢາເດ້ພີ່ນ້ອງ ແບບວ່າປູກທຳມະຊາດໄປເລີຍ ແມ່ນບໍ່ນ້ອງ? ໂດຍ. ໂອ້ ວິວ ໄປ ຍູ້ໄປບັດນີ້ ສຸດຍອດເລີຍວິວ ໃຜຊິຍູ້ບັດນີ້ ຍອມຮັບເລີຍ. ເຈົ້າຊິຍູ້ ຍູ້ແບບໃດນີ້? ຍູ້ໄປຕາມຮ່ອງນີ້ບໍ່? ຄືໄປໄວຢູ່ບໍ່ນີ້? ຍັງນ້ອຍໆເນາະ ເນາະ ໃຫ້ນ້ອງຈັນນະເນາະ ຫາຄູ່ຫາຄີງມາຊ່ອຍວຽກຊ່ອຍງານ. ໂອ້ ຈັກໃຜຊິມັກ ນ້ອງຊອນນັ້ນເດ້. ລາວບໍ່ມັກດອກ ລາວ ລາວບໍ່ມັກ. ໂອ້ ແປວ່າອະໄລ? ມາຕິ ຊິຊ່ອຍນີ້ມາ ມາ ເອົາ ເອົາ ມາ ບ່າວໄລເພິ່ນເປັນຊ່ອຍນ້ອງເພິ່ນຕາມຮ່ອງເດ້. ໂອ້ ໂອ້ຍ ເພື່ອຊິໄດ້ມັນແຕ່ລະຫົວ. ຍູ້ໄປທາງໜ້າ ເຈົ້າວ່າດີຢູ່ຈັກນີ້ເນາະ. ແມ່ນບໍ່? ໂອ້ ໂອ້ຍ ບາດນີ້ ມາ ມາ ຂ້ອຍຊິດຶງທາງໜ້າມາ. ເອີ ມາດຶງຊ່ອຍກັນ ມາດຶງຊ່ອຍກັນ. ຂອງຕົວນີ້ ເກັບຂຶ້ນອີກ. ເກັບໃສ່ໃຫ້ເຕັມເລີຍ. ໂອ້ ຖອດເກີບໃສ່ເລີຍບໍ່? ມັນໜາມບໍ່ປັກບໍ່? ໜາມບໍ່ປັກບໍ່? ເອີ ໜາມປັກເດ້. ເຈົ້າກໍຢ່າຄົມຂຶ້ນແຫຼະ ມັນ ອັນນີ້ມັນຮອດນີ້. ເອີ ໂອ້ ໂອ້ຍ ຂ້ອຍຊິໄປຮອດລົດໄຖ. ອຶບ ອຶບ ຂອງສ່ຳນີ້. ໂອ້ ຂອງສ່ຳນີ້ຫາກຫອບເດ້. ແມ່ນແຫຼະ ພີ່ນ້ອງເອີຍເນາະ. ເຕັມແລ້ວ ຍັງເຫຼືອໜ້ອຍດຽວໜຶ່ງ. ພໍບໍ່ສ່ຳນີ້? ພໍແລ້ວ. ຕ້ອງໃສ່ໃຫ້ສວດໄດ້ບໍ່? ໄດ້ລ້ານປາຍເນາະ ລົດນີ້ເນາະ. ຄົວກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເອີ ຫອບເລີຍເນາະ ບ່າວໄລບໍ່ໄດ້ເຮັດວຽກແຕ່ເຫິງເນາະ. ກິນໄດ້ມັນ ເພິ່ນບໍ່ໄດ້ໃສ່ປຸຍໃສ່ຫຍັງພີ່ນ້ອງເອີຍເນາະ. ແຕ່ວ່າເຮົາໄປ ກິນດິບກໍໄດ້. ຕົ້ມ ຫຼື ອັນໝົກກິນກໍໄດ້ເນາະ. ປີ້ງກໍໄດ້ ປີ້ງກໍໄດ້ ເຫັນບໍ່ເນາະ. ມັນແດງໆ ແຊບໆ ພີ່ນ້ອງເອີຍເນາະ. ກິນດິບກໍໄດ້. ໂອ້ ໂອ້ ເນາະ. ເອົາ ພີ່ນ້ອງເອີຍເນາະ ກະປະມານນີ້ແຫຼະເນາະ. ໂອ້ ໄປລຶກແທ້ນີ້ເນາະ ເກີນໜອງຫົວນີ້ ກະດອກກະດໍກະເດຍເພິ່ນນີ້. ໂອ້ ໝູຍິງ ໝູຍິງເກັ່ງທີ່ສຸດເດ້ນີ້. ໂອ້ ໂອ້ ບໍ່ສະທົບສະເທືອນເລີຍເນາະ. ຄົນຂີ້ຄ້ານບໍ່ເຮັດນັ້ນ? ເຂົາເຈົ້າວ່າຄົນຂີ້ຄ້ານບໍ່ເຮັດແບບນີ້ນະ. ຄັນຄົນດຸເຂົາເຮັດແນວໃດຊະ? ຖືໜ້ອຍດຽວ. ເອີ ຄົນດຸເຂົາຖືໜ້ອຍດຽວ. ຄົນຂີ້ຄ້ານນີ້ ໂອ້ຍ ຢາກໃຫ້ມັນໝົດໄວ. ໃຫ້ໝົດໄວ. ຄົນຂີ້ຄ້ານເຮັດ ຢາກເຮັດໃຫ້ມັນແລ້ວໄວໆເນາະ. ໄປຊະ ໄປປະໄດ້ເດ້ ປະໄດ້ເດີ. ຮະ ແມ່ນໆໆ ເນາະ. ບໍ່ເປັນຫຍັງ ຍັງຫ່ວງກິນເຂົ້າຢູ່ເນາະ. ເພິ່ນຂົນແລ້ວແລ້ວພີ່ນ້ອງ ເພິ່ນກໍເອົາຂຶ້ນລົດຂຶ້ນລາງແລ້ວ ເພິ່ນກໍເອົາໄປຂາຍແລ້ວບັດນີ້ເນາະ. ມື້ນີ້ພໍສ່ຳນີ້ເນາະ. ໂດຍ ດຽວເພິ່ນພາກັນຂົນມາແລ້ວພີ່ນ້ອງ ເລີກແລ້ວເນາະ. ຈັ່ງໃດກໍສູ້ຕໍ່ໄປເນາະ ພີ່ນ້ອງເອີຍເນາະ. ອີກປະມານຈັກມື້ ສົມມຸດວ່າອັນຖອນຢູ່ແລ້ວ? ສອງມື້ ປະມານສອງມື້ຫາສາມມື້ພຸ້ນແຫຼະເນາະ ເພາະວ່າໂຕນັ້ນກໍຍັງຖາງບໍ່ໄດ້ແລ້ວຫວາ. ແມ່ນ. ດຽວມື້ໜ້າມື້ໃນຊິເຂົ້າມາໃໝ່ ເພາະວ່າຮູ້ທາງແລ້ວບັດພີ່ນ້ອງເອີຍເນາະ. ກໍບໍ່ໄດ້ຫ່າງຈາກບ້ານປານໃດເດ້ ແນມໄປກໍເຫັນພຸ້ນພີ່ນ້ອງເອີຍເນາະ. ໂຮງຮຽນພີ່ນ້ອງເນາະ ເຂົ້າມາກໍປະມານ 400-500 ແມັດພີ່ນ້ອງເນາະ ກໍຮອດທີ່ຂອງໜອງຫົວເນາະ. ຝັ່ງນັ້ນກໍເພິ່ນກໍປູກຄືກັນບໍ່ສະນ້ອງ? ຝັ່ງນັ້ນ ປູກຄືກັນ ແຕ່ວ່ານ້ຳຖ້ວມເບິດ. ນ້ຳຖ້ວມເບິດບໍ່? ແມ່ນ. ໂອ້ ມັນກໍບໍ່ໄດ້ກິນແລ້ວຊະເນາະ. ແມ່ນ. ແຕ່ຝັ່ງນີ້ໄດ້ຊະ ຂອງເຂົາເຈົ້າຄືງາມແທ້. ອັນນີ້ຂອງນ້າບ່າວໃນສວນ. ຂອງຜູ້ຂັບລົດນີ້ນະ? ບໍ່ ຜູ້ຊົງສີແດງ. ອໍ ງາມເນາະ ຂອງລາວເນາະ. ແມ່ນ. ໄດ້ຢູ່ ພີ່ນ້ອງ ເອີຍ ສວນລາວ ແຕ່ວ່າກົ່ນແລ້ວ. ກົ່ນແລ້ວຮຽບຮ້ອຍ. ຂອງຊຸມເຈົ້ານີ້ບໍ່ໄຫວນຳຫຍ້າເນາະ. ແມ່ນ. ຫຍ້າຫຼາຍ ພີ່ນ້ອງເອີຍ. ຖືວ່າແບບມັນໄດ້ຊ່ຳນີ້ກໍຖືວ່າເຕີບໜຶ່ງແລ້ວເນາະ. ເຮົາບໍ່ໄດ້ໃສ່ຫຍັງຫຼາຍເດ້ ພີ່ນ້ອງເອີຍເນາະ. ແບບວ່າຄັນວ່າຫຍ້າຂຶ້ນຫຼາຍ ມັນກໍແຍ່ງສານອາຫານນຳມັນ ມັນກໍຫົວບໍ່ໃຫຍ່ ພີ່ນ້ອງເອີຍເນາະ. ປີໜ້າປູກໃໝ່ເນາະ. ໂດຍ. ປີໜ້າຢູ່ປູກບໍ່? ບໍ່ໄດ້ປີໜ້າເດ້ນີ້ເນາະ. ແມ່ນ ແລ້ວກົ່ນນີ້ ແລ້ວຖອນນີ້ ຊຸມເຈົ້າກໍບຸກເບີກແລ້ວກໍປູກໄດ້ເນາະ. ແມ່ນ. ເອົ້າ ພີ່ນ້ອງເອີຍເນາະ. ເອົ້າ ກໍຖ້າເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໄປນ້ອງຫົວ ຢູ່ດີມີແຮງ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ເນາະ. ສະບາຍດີເດີ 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 ສະບາຍດີພີ່ນ້ອງເດີເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ມື້ນີ້ນ້ອງຫົວກົ່ນມັນ ພີ່ນ້ອງເອີຍເນາະ. ເບິ່ງມັນແລ້ວເຂົ້າແທບສຸດ ພີ່ນ້ອງເອີຍ. ມັນບໍ່ງາມ ຂີ້ຮ້າຍ ພີ່ນ້ອງເອີຍເນາະ. ປວດແອວເດ້ ເຕັມເລີຍ ພີ່ນ້ອງເອີຍເນາະ. ໄປ ບ່າວໄລ ໄປ. ສະບາຍດີ ສະບາຍດີເດີ FC ເດີ ພໍ້ກັນໃໝ່ເນາະ. ສະບາຍດີເດີແມ່ນົມເດີ. ໂດຍ ໄປ ພີ່ນ້ອງເອີຍເນາະ.